ພິ່ນຊິໄດ້ໃສ່ຂັນນິມົນເນາະ ແລ້ວກໍມີພໍ່ນັ່ງຢູ່ທາງໜ້ານີ້ ຕາງໜ້າໃຫ້ແກ່ອອກຕົນຍາດໂຍມ ເຈົ້າພາບເຈົ້າສັດທາໝົດສູ່ຜູ້ສູ່ຄົນເນາະ. ເອົາ ຍົກມືສາທຸນຳກັນ ຈັບຂັນເດີ ຈັບຂັນ ຈັບຂັນໃຫ້ເພິ່ນຮັບ. ແມ່ອອກຢູ່ທາງຫຼັງ ພໍ່ອອກກໍຍໍມືນຳກັນ. ເອົາ ຍໍມື. ຈັບແບບເຄນຫັ້ນນະ ພໍ່ອອກ ຈັບເຄນຫັ້ນ ບໍ່ຟ້າວວາງ. ສາທຸ ສາທຸ ເວົ້າດີ ອະນຸໂມທາມິ. ເອົາ ເຊີນລັງກ້ອງຈັກເກົ້າບາດເດີ. ລອງພ້ອມເນາະ ໃຫ້ດັບໃໝ່. ສາທຸ ເອົາຜ້າເຂົ້າມາເກນ ຜ້າສາມໄຕສາມອົງເນາະ ຕຽມຍົນລົງແຫ່ບາດນີ້ ຟ້ອນ ຟ້ອນມີກອງຍາວຢູ່. ເອົາມາເດີ ຕັ້ງແຖວເດີ ຕັ້ງແຖວ. ບັນຍາກາດດີເນາະ ເຢັນຄັກ. ເທວະດາອະນຸໂມທະນາບຸນນຳ 4 ປີບໍ່ໄດ້ມີ. ໃນປານນີ້ ບຸນຫຼາຍສາຍຍາວເນາະ. ບຸນຫຼາຍສາຍຍາວເນາະ ໄດ້ມາເຮັດບຸນ. ໂມທະນາສາທຸບຸນນຳເດີ ຍາດໂຍມທຸກທ່ານທຸກຄົນທີ່ມາຮ່ວມງານມື້ນີ້ ເປັນສິລິມົງຄົນອົບອຸ່ນເນາະ. ຫຼັງຈາກບໍ່ມີງານມາ 4 ປີ 3 ປີບໍ ຍັງ ເຮົາກະເລີ່ມຄຶກຄື້ນເປີດບ້ານເປີດເມືອງ ກະຈັດເປັນ ຍາດໂຍມ ຊາວບ້ານຍາດໂຍມ ມີລູກຫຼານບວດເຂົ້າມາໃນສາສະໜາ ເປັນທີ່ເປັນສາຍຜ້າເຫຼືອງ ຮ່ວມບຸນ ຍໍມືໂມທະນາສາທຸ ເປັນບຸນມະຫາສານ. ຜູ້ໃດບໍ່ມີລູກຊາຍເນາະ ຜູ້ໃດ ຢ່າງຫຼາຍແນວ ຂະໜາດບໍ່ໄດ້ມີເຄື່ອງໂສດເຄື່ອງນັ້ນ ມີກອງຍາວອັນໜຶ່ງກໍບໍ່ຍັງໄດ້ ມ່ວນ ມ່ວນຍ້ອນຄວາມປີຕິຍິນດີພໍໃຈໃນບຸນນັ້ນ ບຸນນັ້ນມັນກໍເປັນສ່ວນສຳເລັດ ເປັນກ້ອນເປັນໜ່ວຍ ຄືຢ່າງຫຼານໃນສ່ວນຮັບໃຊ້ສາສະໜາ ປະໂຫຍດແກ່ສາສະໜາ ຮັກສາຊ່ອຍກັນ ຊ່ອຍກັນຮັກສາສາສະໜາວັດວາອາຮາມ ເພື່ອຊິມີຄົນສັດທາ ໃນເມື່ອເພິ່ນມີສັດທາແລ້ວ ເຮົາບໍ່ແມ່ນລູກເຮົາກໍຕາມດອກ ແຕ່ເຮົາ ຍັງອີກບໍ່ດົນ ຍັງອີກບໍ່ດົນ ຊິມີບຸນໃຫຍ່ເກີດຂຶ້ນຕໍ່ ທີ່ແຈ້ງຂ່າວໄວ້ເດີ. ຈະມີການປະຕິບັດທຳ ມື້ວັນສິນ ເຮົາຖືກອງຈະຈັດໃສ່ບູຊາ ເພື່ອບູຊາອົງພະສຳມາສຳພຸດທະເຈົ້າ ເປັນວັນວິສາຂະ ອັນຄູບາຕຸ້ຍ ນັ່ງລົງກໍໄດ້ ສິລິວັດເນາະ ຄົບພ້ອມຄະນະແນວໂຮມ ມາຢູ່ທາງໜ້າອາຈານເຈົ້າອາວາດ ເພິ່ນເອົາບາດກອງບຸນລວມກັບຜ້າໄຕຈີວອນ ກ່າວຄຳຖວາຍ ກອງສີຂຽວ ແມ່ອອກຫຼວງ ຄືບໍ່ຂຶ້ນໄປສາລາແລ້ວບັດນີ້? ເອົາບາດກະປະເຄນໃຫ້ເພິ່ນ. ເຫັນບໍ່? ຜ້າໄຕນັ້ນແຫຼະ ແລະ ຖົງຍ່າມ ສາມຜ້າ ຖົງຍ່າມ ກົດມາໃສ່ນຳກັນກັບບາດກັບຜ້າໄຕ ແລະ ມີຕົ້ນໜຶ່ງຕົ້ນເດີ. ຕົ້ນກອງບຸນເດ້ ເອົາມາປະເຄນ ເຮົາໄດ້ກ່າວຄຳ ຢາກໃຫ້ຍາດໂຍມທຸກທ່ານທຸກຄົນ ທີ່ມາຮ່ວມໂມ ມາຮ່ວມທານ ມາຮ່ວມເປັນບໍລິວານ ໂມກອງບຸນກອງບວດ ໄດ້ອານິສົງຜົນບຸນແບບເຕັມໆ. ເຮົາເຮັດຫຼາຍ ຖ້າມັນບໍ່ຖືກຕ້ອງ ມັນກະບໍ່ເປັນຜົນ ບໍ່ໄດ້ຜົນ. ຖ້າເຮົາເຮັດມັນຖືກຕ້ອງ ເຮັດງ່າຍໆ ແຕ່ເຕັມປ່ຽມ. ຢາກເອົາໃຫ້ ຢາກອຸທິດໃຫ້ເຂົາ. ໂດຍ. ຈະມີງານບຸນເກີດຂຶ້ນ ກະຍ້ອນການປຶກສາຫາລືກັນ ຕົກລົງເຫັນດີພ້ອມພຽງກັນເຮັດ ຄະນະສົງເບິດໝູ່ ປະມານ 500 ກ້ອນ ປູນປະມານສອງຕົນ ແລ້ວກະເຮັດຫ້ອງນ້ຳກະປະມານສະຫຼຸບ 20 ປາຍກວ່າລ້ານໜ້ອຍໜຶ່ງເນາະ ແລ້ວກະເຮັດພະຍານາກ ພະຍານາກກະປະມານ 20 ລົງມາ ໄປໃນ 10 ປາຍເນາະ ຄ່າວໆ ແຕ່ສະເພາະສີກະ 20,000 ກະຄືຍັງແລ່ນໜັງສື ເດີນໜັງສື ຢາກຂໍສຽງ ຈະສ້າງຍັກ ຄືມີເຈົ້າ